ແປັບດຽວເປັນບ່າວເລີຍ. ບໍ່ແມ່ນມີຜູ້ສາວແລ້ວບໍ່ຈັກ? ບໍ່ຈັກ. ເຈົ້າມີຜູ້ສາວແລ້ວບໍ່? ບໍ່ມີ. ທັນໄດ້ມີບໍ່? ກິນແລ້ວເຂົ້າຈ້າແລ້ວ. ແມ່ນນີ້ ຫົວໃຈມັນຢູ່ໝ່ອງໃດ? ຂ້າງຊ້າຍຫຼືຂ້າງຂວາ? ຂ້າງຊ້າຍ. ຂ້າງຊ້າຍ. ໂອ້ ຈັກຢູ່ຊັ້ນເນາະ. ມັນເຕັ້ນແຮງບໍ່? ເຕັ້ນແຮງ. ເຕັ້ນແຮງ. ໂດຍ ເຕັ້ນຕຸບໆເລີຍບໍ່? ໂດຍ. ສີ່ໂລດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ຫົກເນາະ. ໂດຍ. ແມ່ນບໍ່ ຫົກ? ແມ່ນ. ນັບໃໝ່ ນັບມາພີ້ ເອົາ ນັບໃໝ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ຫົກເນາະ. ໂດຍ. ໂອເຄ ເອົາ ຫັ້ນແຫຼະ ເປັນເງິນຈຳນວນ ເນາະ ຟ້າຝົນປ່ອຍປາຍຄືເກົ່າຄືເດີມ. ພາກັນມາແຕ່ໃສເອື້ອຍ? ມາແຕ່ຫາໜໍ່ໄມ້. ໂອ້ ຜູ້ເນາະ ອອງບໍ່ຂ້າງໜ້າພຸ້ນກະ ຜູ້ ພີ່ນ້ອງເອີຍ ອັນວ່າເອົາຂະໜົມໃຫ້ທາງນ້ອງໆເພິ່ນກິນອີກຄົນລະຫໍ່ສອງຫໍ່ ດີໃຈກັນອຶກກະທຶກ ພີ່ນ້ອງເອີຍເນາະ ເຂົາເຈົ້າບໍ່ເຄີຍໄດ້ກິນ. ໂອ້ຍ ຊັ້ນ ເອົາ ກໍຖືວ່າເຮົາເປີດພາບມາມື້ນີ້ກໍ ຢູ່ໃນມຸມພາບຂອງມື້ເກົ່າມື້ວານນີ້ພີ່ນ້ອງເນາະ ຄັນຊິເວົ້າກໍເພາະວ່າລົດເຮົາຈອດໄວ້ລຸ່ມພຸ້ນ ແລ້ວເຮົາກໍຍ່າງຂຶ້ນມາ ເພາະລົດຂຶ້ນມາບໍ່ໄດ້ພີ່ນ້ອງເນາະ. ນີ້ແຫຼະເນາະ ຫົນທາງ ຟ້າຝົນຕົກໜັກປີນີ້ພີ່ນ້ອງ ຢູ່ໃສກໍເຈິນ ໂອ້ ຍອມພີ່ນ້ອງເນາະ ຟ້າຝົນນີ້ ທຳມະຊາດນີ້ເຮັດແລ້ວພີ່ນ້ອງເອີຍເນາະ. ເອົາ ກະມາເບິ່ງນຳກັນອີກເນາະ ເຂດທາງນ້ອງຫວັດໃຈ ຂຶ້ນກັບບ້ານແກ້ງໄຄ້ ເມືອງເຊໂປນ ແຂວງສະຫວັນນະເຂດ. ມື້ວານນີ້ກະເຮືອນລາວລົ້ມຮຽບຮ້ອຍແລ້ວພີ່ນ້ອງເອີຍ ລົ້ມລົງແບບຈັງໆເລີຍແຫຼະ ຄັນຊິເວົ້າກໍເນາະ ແບບລຸກຂຶ້ນບໍ່ໄດ້ເລີຍແຫຼະ. ຄັນຊິໃສ່ເກືອ ໃສ່ວິຕາມິນ ໃສ່ອີ່ຫຍັງກໍເອົາບໍ່ຢູ່ແລ້ວພີ່ນ້ອງເນາະ ຄັນຊິເວົ້າກໍບໍ່ລຸກລະ ມີແຕ່ເຮັດໃໝ່ຢ່າງດຽວເລີຍເນາະ. ເປັນຈັ່ງໃດມື້ນີ້ເນາະ ຢູ່ຢູ່ບໍ່? ພ້ອມໜ້າພ້ອມຕາຢູ່ບໍ່? ເບິ່ງພີ່ນ້ອງເອີຍ ງົວກໍຍັງບໍ່ທັນໄດ້ອອກຈາກຄອກຢູ່ອັນນີ້. ໂອ້ຍ ໃສ່ ທະລາດເຕີ ທະລາດເຕີນລະບາດນີ້. ໝ່ອງລຽກຄອກງົວພີ່ນ້ອງ. ໂອ້ໂຫ ວ້າຍ ຝົນຕົກ ຝົນຕົກ ຝົນຕົກລິນ. ໂອ້ຍເນາະ ຍ່າງຂຶ້ນມາ ດຽວບໍ່ໄດ້ເອົາຄັນຈ້ອງມາຊ້ຳ. ຝົນຮ້ອນລະຝົນຕົກເລີຍນີ້ເນາະ. ເອົາ ສະບາຍດີລະ. ໂອ້ ໃສແມ່ບໍ່ໄດ້ຢູ່ບໍ່? ໄປທາງໃດຫັ້ນນະ? ເຈົ້າວ່າແມ່ນມາຈັກຍ່າງໄປບ້ານອາໄລໃຫຍ່ກີ້ນີ້ບໍ່? ໂດຍ. ໂອ້ຍ ຢ້ານແມ່ນ ຢ້ານແມ່ນແລ້ວພີ່ນ້ອງ ເພາະວ່າບໍ່ຊຽງໄປຜ່ານມາເສັ້ນບ້ານອາໄລໃຫຍ່ແລ້ວ ໜ້າຈະແມ່ນແມ່ເຈົ້າສະຍ່າງກີ້ນີ້ເນາະ. ໂດຍ. ຝົນມາຕາມງວນມີດພີ່ນ້ອງເອີຍ. ໂອ້ ຮຽບຮ້ອຍແລ້ວ ເຫຼືອແຕ່ໄມ້. ໃຜຮື້ຊ່ອຍ? ນີ້ຊ່ອຍ. ໃຜ? ເດັກນ້ອຍນີ້ຊ່ອຍ. ໂອ້ຍ ມັນຊິແລ້ວຢູ່ບໍ່? ອັນນ້າບ່າວເຈົ້າເດ້ ບໍ່ໄດ້ຮື້ຊ່ອຍບໍ່? ເພິ່ນບໍ່ໄດ້ຊ່ອຍບໍ່? ບໍ່ໄດ້ຊ່ອຍ. ໄປວຽກ. ໄປວຽກ. ໄປຫາໜໍ່ໄມ້. ໄປຫາໜໍ່ໄມ້. ໂດຍ. ເອົາ ພີ່ນ້ອງເອີຍ ເບິ່ງ ເສດໄມ້ເສດຕອກເນາະ ມື້ວານນີ້ລົ້ມແບບ ລົ້ມຢ່າງຈັງເລີຍລະພີ່ນ້ອງເອີຍ ຄັນຊິວ່າກໍຕິດພື້ນແບບເອົາຫຍອບເລີຍ ໄປໃສບໍ່ໄດ້ເລີຍ. ໂອ້ ເບິ່ງນີ້ ມາພີ້ ເບິ່ງນີ້ ເຫັດປວກ ເຫັດປວກອອກເດ້ນີ້. ປວກຫຍັງ? ເຫັດປວກກິນນີ້ ນີ້ ປວກກິນ. ບໍ່ແມ່ນກິນນີ້ ກິນນີ້ ເຫັດປວກແຫຼະນີ້. ເຫັດປວກໂພນພີ່ນ້ອງເອີຍ. ນີ້ ແຕ່ວ່າມັນອອກໜ້ອຍຊື່ ຄັນມັນຫຼາຍ ຄັນມັນຫຼາຍກໍໄຄຢູ່ດອກເນາະ ພໍໄດ້ແກງ. ເອົາ ນ້ອງດຳໄດ້ຢູ່ຢູ່ບໍ່ລະ? ຂ້ອຍບໍ່ຮູ້. ລາວຢູ່ເຮືອນຢູ່ບໍ່? ເອີ້ນແມ່ລາວເບິ່ງຢູ່ຫາ ໃຜສານັ້ນນະ? ຂ້ອຍບໍ່ຮູ້. ເອີ້ນເບິ່ງຢູ່ ນ້ອງດຳຢູ່ບໍ່ຊີ້ດອກ. ຂ້ອຍບໍ່ຮູ້. ເອີ້ນພາສາເຈົ້າກໍໄດ້ ເອີ້ນລາວເບິ່ງ. ມັນໄປແລ່ນປ່າ. ຮະ? ຂ້ອຍບໍ່ຮູ້. ເອີ ກໍເອີ້ນຖາມເບິ່ງ. ລາ ລາ ນ້ອງດຳຢູ່ຢູ່ບໍ່? ນ້ອງດຳຢູ່ຢູ່ບໍ່? ບໍ່ຢູ່. ໄປໃສຫັ້ນນະ? ໄປແລ້ວ. ໄປແລ້ວ. ໄປຫາໜໍ່ໄມ້ເດ້ບາດນີ້ເນາະ. ອັນນີ້ກະໄມ້ຕອກນີ້ກະຍັງຂົນບໍ່ໄດ້ແລ້ວພີ່ນ້ອງ. ສົງໄສກະຊິໄດ້ນີ້ແຫຼະ ຄັນຊິເວົ້າກະທາງນ້ອງເພິ່ນນີ້ແຫຼະ. ໃສຄ້ອນຕີເຈົ້າ? ຫຶ? ຄ້ອນຕອກຢູ່ໃສ? ຄ້ອນຕອກນະ ຄ້ອນຕີ. ເອີ ຄ້ອນຕີຢູ່ໃສ? ມາກ່ອນໄປນີ້ ມານະ. ເອີ ຄ້ອນຕີມາຕອກ ຮື້ລ້າງມ້າງອອກເນາະ. ໂອ້ ໂອເຄ ມາຢືນນີ້ກ່ອນກໍໄດ້ ເບິ່ງຕະປູໄດ້. ໂອ້ຍ ເອີ ໂອ້ ຈົນຊິຖ້ວມຮອດບໍ່ຊຽງພີ່ນ້ອງເອີຍ. ຈັກສ່ຳໃດ ໃຫຍ່ເນາະ ວ່າແປັບດຽວເປັນບ່າວເລີຍ. ບໍ່ແມ່ນມີຜູ້ສາວແລ້ວບໍ່ຈັກ? ບໍ່ຈັກ. ເຈົ້າມີຜູ້ສາວແລ້ວບໍ່? ບໍ່ມີ. ທັນໄດ້ມີບໍ່? ເອີ ກິນແລ້ວເຂົ້າຈ້າແລ້ວ? ກິນແລ້ວ. ກິນແລ້ວ. ກິນໝີ່. ກິນໝີ່. ເອົ້າ ອັນນີ້ບໍ່ຊຽງຊື້ກັບເຂົ້າມາຝາກ ປາທູ. ໂດຍ. ເອົາ ນົບມືເອົາລະ ນົບມືເອົາຊິ. ເອົາ ຂອບໃຈ. ເອີ ເອົາ ໂອເຄ ຫັ້ນແຫຼະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ. ມື້ວານນີ້ກະມາຕິດຕາມເບິ່ງເນາະ ກະບ້ານເຮືອນຊານກະລົ້ມລົງກະໝ່ອງ. ມາມື້ນີ້ພີ່ນ້ອງເນາະ ພ້ອມມີຂ່າວດີມາແຈ້ງພີ່ແຈ້ງນ້ອງ ແລ້ວກະທາງນ້ອງຫຼ້າເພິ່ນ ທາງນ້ອງວັດໃຈ. ແລະ ພີ່ນ້ອງເນາະ ກະເລື່ອງສຳລັບທາງບ້ານເຮືອນຊານລານຊ່ອງນີ້ແຫຼະພີ່ນ້ອງເນາະ. ພໍດີວ່າທາງອັນນ່າ ອ້າຍອຸ່ນເນາະ ກັບທາງເອື້ອຍນິວັນ ລ່າສຸດນີ້ທາງເອື້ອຍເພິ່ນກະສົມທົບຊ່ອຍທາງແມ່ນ້ອງເອິງພີ່ນ້ອງເນາະ. ມື້ນີ້ທາງອ້າຍກັບເອື້ອຍເພິ່ນກະໄດ້ໂຍກມາຊ່ອຍ ຈະສົມທົບສ້າງບ້ານໃຫ້ທາງນ້ອງວັດໃຈ. ໂອ້ ດີໃຈບໍ່? ດີໃຈ. ໃຊ້ຫົວໃຈນະ. ດີໃຈ. ໃຊ້ຫົວໃຈມັນຢູ່ຂ້າງໃດ? ຫຍັງ? ເຊື່ອນ. ແມ່ນນີ້ ຫົວໃຈມັນຢູ່ໝ່ອງໃດ? ຂ້າງຊ້າຍຫຼືຂ້າງຂວາ? ຂ້າງຊ້າຍ. ຂ້າງຊ້າຍ. ໂອ້ ຈັກຢູ່ຊັ້ນເນາະ. ມັນເຕັ້ນແຮງບໍ່? ເຕັ້ນແຮງ. ເຕັ້ນແຮງ. ໂດຍ ເຕັ້ນຕຸບໆເລີຍບໍ່? ໂດຍ. ເອີ ເຕັ້ນແບບຄືເຕັ້ນລຳວົງນີ້ເນາະ. ໂດຍ. ເອີ ເອົາແຫຼະພີ່ນ້ອງເນາະ ກະທາງອ້າຍອຸ່ນກັບທາງເອື້ອຍນິວັນເນາະ ຢູ່ທາງຕ່າງປະເທດນະພີ່ນ້ອງເນາະ. ອ້າຍກັບເອື້ອຍເພິ່ນຝາກເງິນມາໃຫ້ທາງບໍ່ຊຽງນີ້ ມາສົມທົບສ້າງບ້ານໃຫ້ທາງນ້ອງວັດໃຈ ກະມີງົບຢູ່ 6 ລ້ານກີບ ນີ້ພີ່ນ້ອງເອີຍ 6 ລ້ານກີບ. ໂດຍ. ຈັກຢູ່ບໍ່ລູກ? ຈັກ. ເອົາ ເຈົ້ານັບເບິ່ງຢູ່ ນັບມືລະບ່າວຢູ່. ນີ້ໆ ນັບນີ້ກໍໄດ້ ເອົາ ເຈົ້າຊີ້ໃຫ້ໂລດ. ໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ຫົກເນາະ. ໂດຍ. ແມ່ນບໍ່ ຫົກ? ແມ່ນ. ນັບໃໝ່ ນັບມາພີ້ ເອົາ ນັບໃໝ່. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ຫົກເນາະ. ໂດຍ. ໂອເຄ ເອົາ ຫັ້ນແຫຼະ ເປັນເງິນຈຳນວນ 6 ລ້ານເດີ. ໂດຍ. 6 ລ້ານກີບ. ໂດຍ. ຢາກໄດ້ຢູ່ບໍ່ເຮືອນ? ຢາກໄດ້. ຢາກໄດ້ໃໝ່ຢູ່ບໍ່? ໂດຍ. ເຮັດແນວໃດຊະນີ້ເນາະ? ໂດຍ. ເອີ ຢາກໄດ້ກະນີ້ແຫຼະພີ່ນ້ອງເອີຍເນາະ ເຮົາກະເບິ່ງນຳກັນແຫຼະບາດນີ້ພີ່ນ້ອງເອີຍ. ມື້ຄືນນີ້ນອນຢູ່ໃສມື້ຄືນ? ນອນຢູ່ຕະລາງ. ຕະລາງເຊນະ? ຕະລາງເຂົານີ້ ມາບ່າວ. ຕະລາງຢູ່ນີ້? ໂດຍ. ເອົ້າ ຄືບໍ່ຂຶ້ນໄປນອນຢູ່ເທິງເຮືອນ? ເມື່ອຄືນຄົນຫຼາຍ. ຄົນຫຼາຍ? ໂດຍ. ມີຄົນແຫຼະ ມັນເພິ່ນບໍ່ໃຫ້ນອນຊັ້ນບໍ່? ໂດຍ. ເອີ ແລະກະຕູບມັນນີ້ໄດ້ສະ ຄືບໍ່ພາກັນນອນຢູ່ນີ້? ມັນບໍ່ໄດ້ແລ້ວນີ້ເນາະ ມັນຍັງໜັກກວ່າໃຕ້ຕະລາງເຮືອນເດ້ພີ່ນ້ອງ. ໂອ້ ເອີ ເອົາເບິ່ງກ່ອນ ອັນວ່າອັນ ໂອເຄ ອັນນັ້ນກະນອນຢູ່ໃຕ້ຕະລາງຫັ້ນເນາະ ກັບແມ່ຢູ່. ໂດຍ. ດຽວຈັກໜ່ອຍຈັ່ງຍ່າງໄປເບິ່ງເນາະ. ໂດຍ. ພີ່ນ້ອງເອີຍ ມື້ເຊົ້ານີ້ມີໃຜແດ່ມາ? ເຂົາລົງ ບ່າວລຸງແນບ. ບ່າວລຸງແນບ? ໂດຍ. ບ່າວລຸງແນບ? ໂດຍ. ມີບໍ່ບ່າວລຸງແນບນີ້? ມີແຕ່ລຸງໜວດເດ້. ເອີ ລຸງໜວດ. ນີ້ ຂ້ອຍບໍ່ຈື່ ລຸງໜວດ ລຸງໜວດຍາວນີ້. ໂດຍ ໂດຍ. ຂ້ອຍບໍ່ຈື່. ເຈົ້າບໍ່ຈື່ເນາະ. ໂດຍ. ຫັ້ນແຫຼະພີ່ນ້ອງເອີຍ ກະມີລຸງໜວດ ແລ້ວກະມີໃຜແດ່ລູກ? ມີບ່າວລະໂອ ຂ້ອຍບໍ່ຈື່. ບ່າວລະໂອ. ໂດຍ. ບ່າວລາວ. ໂດຍ. ບ່າວລາວເນາະ. ໂດຍ. ບ່າວລາວສະຕູດິໂອບໍ? ສະຕູດິໂອ. ທັງອາຈານລາວພີ່ນ້ອງເນາະ ເຂົ້າມາກັບລຸງໜວດ ແລ້ວກະທັງບ່າວບຸນຄົງ. ໂດຍ. ເນາະ ແລ້ວກະ ບຸນສາລະວັນ. ໃຜຊັ້ນ? ບ່າວຊຽງ. ມາຈັບມືແດ່ ຈັບມື ບໍ່ນີ້ ຂ້າງຊ້າຍນີ້. ເອົາ ຢ້ຽມໆ ຈຳຊື່ໄດ້ເດີ. ໂດຍ. ບໍ່ແມ່ນດອກ ເຈົ້າຈຳຊື່ຂ້ອຍໄດ້ ຂ້ອຍຊິມີກຳລັງໃຈແດ່ ຂ້ອຍບຸກມານີ້ມີແຕ່ຂີ້ຕົມຢູ່ນີ້ເດີ. ໂດຍ. ຈຳຊື່ຂ້ອຍໄດ້ ຂ້ອຍ ໂອ້ຍ ມີແຮງໄດ໋ເນາະ. ໂດຍ. ບໍ່ຊຽງເນາະ. ໂດຍ. ຫັ້ນແຫຼະພີ່ນ້ອງເອີຍ ກະຕອນນີ້ທາງທີມງານກະລວບລວມເນາະ ຄັນຊິເວົ້າກະເພາະວ່າມີທາງຜູ້ໃຫຍ່ໃຈບຸນມອງເຫັນທາງຄອບຄົວທາງນ້ອງເພິ່ນນີ້ແຫຼະ ກະໜັກແຕ່ຫຼາຍມາແລ້ວ ເຄສນີ້ນະພີ່ນ້ອງ ທີ່ບໍ່ຊຽງ ອັນນ່າ ລັນປະມານປີທີ່ແລ້ວ ດັນໄດ້ແຕ່ແນວຢູ່ແນວກິນກັບເຂົ້າກັບນ້ຳເນາະ ຄັນຊິເວົ້າກະ ແຕ່ວ່າເລື່ອງເຮືອນຊານບ້ານຊ່ອງນີ້ມັນໜັກຕັ້ງແຕ່ປີທີ່ແລ້ວແລ້ວພີ່ນ້ອງ ຈະມາລົ້ມແຕ່ທີ່ແລ້ວ ແຕ່ວ່າອັນນີ້ມັນຄ້ຳ ມັນຢູ່ກັບໂຕນີ້ຊື່ໆເນາະ. ກໍເລີຍອັນນ່າ ນີ້ແຫຼະພີ່ນ້ອງເອີຍ ລົ້ມລົງຮຽບຮ້ອຍແລ້ວບັດນີ້ເນາະ. ລົ້ມ. ເພາະວ່າມັນຢູ່ນຳຂາຈ້າຍຂາຄ້ຳມັນຊື່ໆນະພີ່ນ້ອງ. ໂອ້ຍ ຝົນສາດເນາະ ເບິ່ງກ່ອນ ບໍ່ຊຽງເຊັດໜ້າກ້ອງກ່ອນ. ໂອເຄ ອັນນັ້ນໄດ້ຢູ່ດອກຊັ້ນ. ເອົາ ອັນນີ້ກໍດຽວຄ່ອຍເກັບເນາະ. ໂດຍ. ຄ່ອຍເກັບໄມ້ເກັບຕອກໄປ ແຕ່ວ່າລະວັງຕະປູໄດ໋ເດີ. ໂດຍ. ຕະປູນີ້ ໂອ້ ອັນຕະລາຍເດ້ ເຫຼັ້ມໃຫຍ່ຊັ້ນ ຕະປູຂີ້ໝ້ຽງຊ້ຳ. ແມວຂົບຂ້ອຍ. ແມ່ນຫຍັງນະ? ແມວຂົບ. ແມວ? ແມວເຈົ້າເອງນະ? ແມວຂ້ອຍນີ້. ເອົ້າ ເປັນຈັ່ງໃດຄືໃຫ້ມັນຂົບ? ມາ ຫຍັບມາ ໃສນະເບິ່ງຫາ. ຂົບມື້ວານນີ້ບໍ່? ໄດ້ຈັກມື້ແລ້ວ? ສາມມື້. ຄົບສາມມື້ແລ້ວ. ເຈັບບໍ່? ເຈັບ. ໂອ້ຍ ຄັນວ່າແມວຂົບນີ້ກໍທາງບໍ່ຊຽງນີ້ກໍບໍ່ເຄີຍໄດ້ຍິນຈັກເທື່ອເດ້ພີ່ນ້ອງ ວ່າຊິໄປສີດຢາບໍ່ ຫຼືວ່າບໍ່ໄປສີດ ອັນນີ້ກໍບໍ່ເຄີຍ. ແຕ່ວ່າຖ້າໝາກັດນີ້ກໍເຮົາຕ້ອງໄປສີດເນາະ ຫຼືໄປສັກຢາ. ຖ້າບໍ່ໄປນີ້ເປັນບໍ່ເດ້ພີ່ນ້ອງ ປີສອງປີມານີ້ ເພາະວ່າພິດມັນຮ້າຍແຮງ. ລ້ຽງເອງກໍຂົບເອງແມວກໍເນາະ. ໂດຍ. ໂອ້ ຄ້ຳຄູນດີໆເນາະ. ໂດຍ. ຢູ່ໃສດຽວນີ້ສາແມວເຈົ້າ? ນີ້ຢູ່ນີ້. ມັນນອນຢູ່ໃສ? ນອນຢູ່ນີ້ ເຮືອນເຂົາ. ນອນຢູ່ໝ່ອງອັນຄອກງົວຫັ້ນບໍ່? ໂດຍ. ຈັກໂຕນະ? ລູກອັນ ມີຈັກໂຕ? ໜຶ່ງ ແມ່. ມັນໄດ້ລູກຊັ້ນບໍ່? ລູກ ອອກລູກສາມ. ອອກລູກສາມ. ສາມໂຕ. ໂອ້ ອອກລູກແລ້ວສາແມວລາວເນາະ. ເນາະ ກະຫັ້ນແຫຼະ ຄັນທີມງານເຂົ້າມາກະ ຄັນວ່ານັ້ນກະນັ້ນແຫຼະ ມີທາງບໍ່ຊຽງນີ້ມາສົມທົບສ້າງເຮືອນໃຫ້ເດີ ຄັນເພິ່ນຖາມເດີ. ໂດຍ. ຈຳໄດ້ບໍ່ເທົ່າໃດກີ້ນີ້? ຈຳ. ຈຳເງິນໄດ້ບໍ່? ບໍ່ຊຽງບອກເທົ່າໃດລາຄາກີ້ນີ້? 6 ລ້ານ. 6 ລ້ານເນາະ. ໂດຍ. ໂອເຄ 6 ລ້ານກີບເດີລູກເດີ. ໂດຍ. ບໍ່ແມ່ນ 10 ລ້ານໃດ໋. ໂດຍ. 6 ລ້ານກີບໃດ໋. ໂດຍ. ບໍ່ແຈ້ງບອກທີມງານວ່າ ໂອ້ 20 ລ້ານ 10 ລ້ານ ພໍແຮງໄດ໋ເນາະ. ມີຢູ່ 6 ລ້ານກີບເນາະ. ໂດຍ. ຫັ້ນແຫຼະ ພີ່ນ້ອງມາສົມທົບນຳກັນ ເພາະວ່ານຳບໍ່ບຸນສາລະວັນກະມີຈັກເທົ່າໃດແຫຼະພີ່ນ້ອງ ຄືວ່າແຈ້ງ ຄືວ່າ 20,000 ປາຍນີ້ແຫຼະພີ່ນ້ອງເນາະ ກັບເງິນກີບນຳ ແລ້ວກໍທາງບ່າວບຸນຄົງນຳເນາະ. ຖ້າວ່າເຮືອນນ້ອງເພິ່ນນີ້ ຖ້າຈະເຮັດແບບລຽບງ່າຍເດ້ນີ້ພີ່ນ້ອງເອີຍ ງົບປະມານ 30,000 ປາຍ ຫຼັກສີ່ນີ້ກະພໍໄດ້ຢູ່ແລ້ວພີ່ນ້ອງເນາະ ຫຼືວ່າ 40,000 50,000 ນີ້ກະລວມຄ່າສ້າງຄ່າຫຍັງ ເອົາຈັກປະມານ 4 ຄູນ 5 4 ຄູນ 5 ກໍໄດ້ ແຕ່ວ່າເຮັດແບບລຽບງ່າຍ ເຮັດແບບຄືຊົງອັນນ່າ ກະຕູບຂອງທາງປະຕູເນາະ ປະຕູ ຫຼືວ່າພໍ່ນ້ອງຄຳດີ ທີ່ບໍ່ຊຽງໄດ້ອັນນ່າສ້າງ ຫຼືວ່າທາງຫຼວງຕາໃຫ້ເປັນສະພານບຸນໃຫ້ນະພີ່ນ້ອງເນາະ. ແຕ່ເຮັດຊົງແບບນັ້ນນີ້ງາມ ບໍ່ຊຽງກໍມັກແບບນັ້ນນະພີ່ນ້ອງ ແລ້ວກໍແລ້ວໄວອີກ ແລ້ວກໍລຽບງ່າຍ. ຖ້າວ່າພີ່ນ້ອງເຫັນດີນຳນະພີ່ນ້ອງເນາະ ມັນກະງົບກະບໍ່ເປືອງ ສິ້ນເປືອງເລີຍພີ່ນ້ອງເນາະ ແຕ່ວ່າມັນເປັນຊົງສະໄຕແບບງາມນະພີ່ນ້ອງເນາະ. ກະຊິຢູ່ລອກ ຄ່າງົບກະຊິບໍ່ສູງປານໃດນະພີ່ນ້ອງເນາະ. ກະຊິໃສ່ບາຕົງໜ້າຕ່າງຫຍັງເບິດຫັ້ນແຫຼະ. ປ້າ ແມ່ນຫຍັງ ລໍ້ເບກຫຍັງມານະ? ເມືອດາ. ເອົາບາງ ໃໝ່ ໃຜອັນນັ້ນນະ? ຢູ່ພຸ້ນ ໄປຫາໜໍ່ໄມ້. ຄົນມາແຕ່ບ້ານບໍ່? ໂດຍ ຢູ່ປ່າ. ອໍ ໂຕ ດດີເດ້ນີ້ເນາະ. ເອົາໄປຂາຍບໍ່? ກິນ. ກິນ? ໂດຍ ບໍ່ແມ່ນຂາຍ. ໂອ້ ເສື້ອກະໂພດໂພ ໃສ່ນີ້ຈົນຂາດພີ່ນ້ອງ ບໍ່ໄດ້ຫຍິບເບິ່ງເນາະ. ບໍ່ແມ່ນຂ້ອຍແຕ່ງໄດ໋ ມັນຕັ້ງຂາດເອງໄດ໋ນີ້. ໂດຍ. ດຽວຊິໄປຫຍິບໃສ່ຢູ່ພີ່ນ້ອງ. ເປັນຈັ່ງໃດເສື້ອອັນບໍ່ຊຽງຊື້ໃຫ້ ບໍ່ແມ່ນໂຕນີ້ລະວ່າ ອີກ ບໍ່ແມ່ນ ອີກໂຕໃໝ່ເນາະ. ເບົານີ້ ເບົາຫຍັງນີ້ ເສື້ອເບົາໃຈ. ແຕ່ວ່າບໍ່ຊຽງຊື້ໃຫ້ເສື້ອແຂນຍາວເນາະ. ໂດຍ. ເສື້ອແຂນຍາວມີຢູ່ສອງສາມໂຕຫັ້ນແຫຼະພີ່ນ້ອງ. ສີ່ໂຕ. ສີ່ໂຕເນາະ. ໂດຍ. ພໍໄດ້ໃສ່ ຊັກນຳຢູ່ບໍ່ລະ? ຊັກ. ຊັກເສື້ອ ຊັກຢູ່ບໍ່? ຊັກ. ເອົາຫຍັງໃສ່? ຊັກໃສ່ຫຍັງ? ຊັກ ໃສ່ແຟັບຢູ່ບໍ່? ໂດຍ. ມີແຟັບໃສ່ຢູ່ເນາະ. ໂດຍ. ເອີ ມັນຈັ່ງຂາວເດ້ ຄັນບໍ່ໃສ່ນີ້ບໍ່ໄດ້ເດ້ ເປັນບ່າວແລ້ວນີ້. ໂອ້ ເນາະ ເຂົ້າໂຮງຮຽນຢູ່ບໍ່ປີນີ້ນະ? ຮະ? ຊິເຂົ້າຢູ່ບໍ່ໂຮງຮຽນປີນີ້ນະ? ຄົນເວົ້າຂ້ອຍ ຄັນເຂົ້າໂຮງຮຽນຄົນເວົ້າ. ຄົນເວົ້າເຈົ້າ? ໃຜເວົ້າ? ເຂົາ ຄົນໃນໂຮງຮຽນຫັ້ນບໍ່? ຢູ່ບ້ານນາລາງ. ໂອ້ ຄົນຢູ່ບ້ານນາລາງ. ເພິ່ນເວົ້າວ່າແນວໃດນະ? ໄປບໍ່ມີເຮືອນ ບໍ່ມີເຮືອນ ບໍ່ມີເຮືອນ ຄົນເວົ້າ. ເອົ້າ ໄປໂຮງຮຽນແລ້ວເພິ່ນນິນທາເຈົ້າວ່າ ເຈົ້າບໍ່ມີເຮືອນຢູ່. ເປັນປະມານນີ້. ຜູ້ສາວບໍ່ ຄືຜູ້ຊາຍ? ຜູ້ສາວຜູ້ຊາຍຄືກັນ. ເວົ້າເບິດເລີຍ. ເອີ ເນາະ ຊ່າງວ່າແທ້ພີ່ນ້ອງເອີຍ. ຍອມຄືກັນແລ້ວຊະແບບ ເບິ່ງກ່ອນ ຍ່າງເລາະເບິ່ງກ່ອນຊະເນາະ. ນີ້ແຫຼະ ເລາະໆ ພີ່ນ້ອງເອີຍ. ຍ່າງມາພີ້ກ່ອນລູກພີ້. ໂດຍ. ເບິ່ງໄດ້ຕະປູຫັ້ນ. ເສດໄມ້ເສດຕອກ ເຮົາຕ້ອງແຍກໄວ້ໃຫ້ຈັບດີ. ອໍ ເບິ່ງນີ້ຮະ ງົວມັນຊິມາຮື້ໄມ້ຊ່ອຍແຫຼະ. ກິນໄມ້. ຮະ? ກິນໄມ້. ກິນໄມ້. ໂອ້ຍ. ວ້າຍ. ງົວເຈົ້າບໍ່? ບໍ່ແມ່ນງົວຂ້ອຍ. ງົວໃຜຊະ? ງົວເຂົາ ເຂົານີ້ຢູ່ເຮືອນຢູ່ພຸ້ນ. ອັນນີ້ແຫຼະພີ່ນ້ອງເອີຍ ເບິ່ງ ຂ້ອຍຮື້ ອຶບ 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 ອຶບ. ອັນນີ້ສັງກະສີເນາະ. ໂດຍ. ຫາໄມ້ມາເຕັງໄວ້ລູກ ລົມມັນຈັ່ງຊິ ອັນນີ້ ເອົາເກັບຂຶ້ນໄປເທິງແດ່. ຫາໄມ້ມາເຕັງໄວ້ ບາດລົມພັດມາມັນຈັ່ງບໍ່ປິວ ປິວປຸໄດ໋. ນີ້ພີ່ນ້ອງ ສີປະງ່າງຢູ່. ເອັດ ໄກ່ ຕາຍແລ້ວ. ໂອ້ ເນາະ ໃຊ້ງານບໍ່ໄດ້ແລ້ວພີ່ນ້ອງເອີຍ ມີແຕ່ຮື້ລ້າງມ້າງເອົາ ເອົາໄວ້ຈຸຟືນຈຸໄຟຫັ້ນແຫຼະເນາະ. ໂດຍ. ເບິ່ງ ຕິບເຂົ້າກະ ເບິ່ງຢູ່ຫະ ຕິບເຂົ້ານີ້ມີຫຍັງນະ? ໄປເບິ່ງຕິບເຂົ້າຢູ່ ຢູ່ໃນຫັ້ນມີຫຍັງ? ໂອ້ ຄືສຽງດັງກອກແກກຢູ່. ວາງໄວ້ກ່ອນກັບເຂົ້າ. ໃສ? ຮະ? ຂ້ອຍຢ້ານສະແຕນ. ຮຶດ ໃສ? ສະແຕນ ຕັກກະແຕນ. ຕັກກະແຕນ. ໂດຍ. ໂອ້ ໝາກຫຍັງອັນນີ້ນະ? ຂ້ອຍບໍ່ຮູ້. ໝາກຖົ່ວພູບໍ່? ໃສ ມາເບິ່ງຢູ່ຫະ ມາເບິ່ງລູກໜຶ່ງ. ເອົາໄປປູກບໍ່? ໂດຍ. ເອີ ງົວນີ້ກໍໄດ້ເນາະ ຕ້ອງບໍ່ໄປຊິໄດ້ດີດອກ. ໂອ້ຍ ເອີ ເຮົາພີ່ນ້ອງ ທັງນ້ອງດຳເນາະ. ເອີ ເອົາມາພີ້ກ່ອນກໍໄດ້ລະ. ໂອ້ຍ ໂດຍ ເອົາເນາະ ແຕ່ໄປຫາໜໍ່ໄມ້. ເອີ ອ່ະ ຍ່າງມາພີ້ລະ ຢືນນຳກັນພີ້ກໍໄດ້. ເອົາ ສະບາຍດີທັງນ້ອງດຳເນາະ. ສະບາຍດີ. ຫາກະມາແຕ່ຫາໜໍ່ໄມ້. ໂດຍ. ໂອ້ ມາແຕ່ຫາໜໍ່ໄມ້. ເອີ ກຳລັງຖາມທາງອັນ ນ້ອງວັດໃຈຢູ່ກີ້ນີ້ ລາວວ່າບໍ່ຮູ້ ລາວວ່າ ບອກໃຫ້ເອີ້ນຖາມກະບໍ່ກ້າ ລາວວ່າ. ເອີ ມາຫາແຕ່ໜໍ່ໄມ້. ໂດຍ. ເອີຍ ເອົາໄມ້ມາເຕັງໄວ້ນີ້ແຫຼະ ເອົາໄມ້ເຕັງໄວ້ກ່ອນ. ເອົາ ຫັ້ນ ເອົາໄມ້ເຕັງໄວ້ກ່ອນ. ໂອ້ຍເນາະ ໜໍ່ໄມ້ນັ້ນເຈົ້າຫາມາຂາຍຊັ້ນບໍ່? ຫາມາຂາຍ ແລະເອົາມາກິນໜ້ອຍໜຶ່ງ. ນັ້ນແຫຼະພີ່ນ້ອງເອີຍ ໜໍ່ໄມ້ກະ ມື້ວານນີ້ກະຊ່ອຍເຂົາເຈົ້າຫຼາຍຊ້ຳ ມື້ວານນີ້ກະ ແຕ່ວ່າບໍ່ຊຽງບໍ່ໄດ້ເອົາ ຊ່ອຍແລ້ວກະເອົາເງິນໃຫ້ຊື່ໆນະ ມັນຫຼາຍໂພດ ກິນບໍ່ໄຫວ. ເອົາ ບໍ່ເປັນຫຍັງເນາະ ມີແຕ່ວ່າເອົາໄວ້ກ່ອນກໍໄດ້ເດີນ້ອງເດີ. ໂດຍ ເອົາເບິ່ງກ່ອນຊະ ອັນນີ້ເອົາໄປຂາຍຢູ່ໃສອັນນະ? ເອົາໄປຂາຍຢູ່ຕະຫຼາດ. ຕະຫຼາດ ຕະຫຼາດໃສລະ? ຕະຫຼາດເຊໂປນ. ຢູ່ ຕ້ອງລົງໄປຂາຍຢູ່ເຊໂປນພຸ້ນອີກ? ໂດຍ ໄປແຕ່ເຊົ້າ ໄປປະມານ 3 ໂມງ ແມ່ເອົາໄປຂາຍ. ໂດຍ ໂດຍ ເນາະ ພີ່ນ້ອງເອີຍ ເອົາ ກໍເອົາເປັນມື້ໜ້າມື້ໃນກ່ອນ ເພາະວ່າອາດຈະໄດ້ເຂົ້າມາເລື້ອຍຢູ່ດອກບາດນີ້ເນາະ. ໂດຍ ດຽວບໍ່ຊຽງຊິມາຊ່ອຍທາງນ້ອງເພິ່ນດອກ ສະໜັບສະໜູນຊ່ອຍເດີ. ໂດຍ ມື້ນີ້ກໍມາຢ້ຽມຢາມ ພໍດີມາຫາທາງນ້ອງເພິ່ນລະ ແຕ່ວ່າແມ່ລາວບໍ່ຢູ່ ມື້ນີ້ກໍໄດ້ ແມ່ລາວໄປໃຫ້ ເປັນຫຍັງບໍ່ໄປໄທ ປະຈຸມແຕ່ງຕົວ. ແມ່ລາວໄປບ້ານໃກ້ໆ ບ້ານຂ້ອຍ. ບ້ານອາໄລບໍ່? ໄກອີກ. ບ້ານຕິດທາງແວ່ເຂົ້າບ້ານ ຫຍັງເກາະ ບ້ານໜອງຫົວນີ້ ເຂົ້າໄປໃນນີ້. ໂດຍ. ບ້ານໄປສັງແຫຼະ ລືມແລ້ວ ທາງແວ່ຫັ້ນນະ ຢູ່ຊ້າຍມື ບ້ານຕິດກັບນັ້ນບໍ່? ໂດຍ. ລືມແລ້ວພີ່ນ້ອງ ຈັກແມ່ນບ້ານໄປສັງ. ເອົ້າ ຢ່າເລາະ ບ້ານນັ້ນແຫຼະ. ໂອ້ ຊຽງເຫັນຜ່ານມາແຕ່ພຸ້ນນີ້ ເຫັນລາວຢູ່ຫັ້ນນະ. ໂດຍ ບໍ່ຢູ່ ຄືວ່າແຫຼະ ຄັນບໍ່ຢູ່ກໍເວົ້າລາວບໍ່ຄ່ອຍໄດ້ເນາະ ໃນການສົນທະນານີ້ ອັນນີ້ຍັງຍາກພີ່ນ້ອງເອີຍ. ໂອເຄ ເອົາ ຫັ້ນແຫຼະ ສະເດີນ້ອງເດີ ນ້ອງດຳເດີ ເອົາ ຂອບໃຈຫຼາຍໆທີ່ມາທັກຖາມເນາະ. ດີແລ້ວພີ່ນ້ອງ ຮູ້ຈັກຖາມຂ່າວ ຖາມຂ່າວ. ດຽວມື້ໜ້າ ດຽວອ້າຍຊິແວະໄປຢ້ຽມຢາມເບິ່ງ ອັບເດດເບິ່ງເຮືອນຊານບ້ານຊ່ອງເບິ່ງເດີ. ໂດຍ. ເອົາ ບາຍບາຍເດີຫຼ້າເດີ. ສະບາຍດີ. ໄປ ນ້ອງວັດໃຈ ບັດນີ້ເຮົາໄປເບິ່ງໝ່ອງນອນເຈົ້າມື້ຄືນນີ້ເນາະ. ໂດຍ ໂອເຄແລ້ວນ້ອງເດີ. ໂດຍ. ໄປ ໄປພຸ້ນກ່ອນ. ໂອ້ ເອົາ ດຽວມາມື້ໜ້າພີ່ນ້ອງ ຄັນນ້ອງເພິ່ນຫາໜໍ່ໄມ້ແລ້ວຊິມາສະໜັບສະໜູນຊ່ອຍ. ມາເບິ່ງທາງນີ້ກ່ອນ. ໂອ້ ໃສນະ ໃສໝ່ອງນອນ? ນອນຢູ່ນີ້. ອຶບ ອຶບ. ແມ່ກໍເນາະ ຂ້ອຍນອນຢູ່ນີ້ ແມ່ນອນຢູ່ນີ້ ແມ່ຂ້ອຍນອນຢູ່ນີ້. ເຈົ້ານະນອນຢູ່ນີ້ເນາະ? ໂດຍ. ເຈົ້ານອນຢູ່ນີ້ ແມ່ເຈົ້ານອນຢູ່ຫັ້ນ. ໃຊ້ເສື່ອໝອນມຸ້ງໄດ້ຊະ ຢູ່ໃສ? ຢ້ຽນລະ. ຮະ? ຕຽງ. ເປັນເສື່ອເດ້ ຢູ່ໃສ? ເສື່ອ. ຜ້າຫົ່ມຜ້າແພຢູ່ໃສ? ຕຸ້ມຢູ່ໃສ? ຢ້ຽນລະຢູ່ເຮືອນ. ອໍ ຕອນແລງນະມາຢູ່ນີ້. ໂດຍ. ນີ້ຈຸໄພນອນນີ້ເນາະ. ໂດຍ. ຊິນອນຢູ່ນີ້ຫຼາຍມື້ຢູ່ດອກ ຊະເບິ່ງນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ໄປນອນຢູ່ເທິງກະອັນວ່າ ອັນນີ້ເນາະ. ນີ້ເຂົ້າໂດຍບ່າວບຸນສາລະວັນຊື້. ຕິບເຂົ້າໃສ່ເຂົ້າ. ອັນນີ້ໝ່ອງຫຼັບໝ່ອງນອນລາວນີ້ພີ່ນ້ອງ ມື້ແລງອາດຈະໄດ້ນອນຢູ່ນີ້ແຫຼະ ມື້ແລງກະເນາະ. ໂດຍ. ໄປ ຍ່າງໄປກະຕູບພຸ້ນກ່ອນອີກບາດນີ້ ໄປ ໄປ ມາພີ້ກ່ອນ. ອັນນີ້ໝ່ອງທີ່ວ່າຊິເຮັດຢູ່ເຮັດກິນອັນນີ້ເນາະ. ແຕ່ວ່າເບິ່ງພີ່ນ້ອງເອີຍ ເສດໄມ້ເສດຕອກຫຍັງຕ່າງໆ ໂອ້ ມັນຊິເປັນຕາຢູ່ບໍ່ນີ້ເນາະ. ໄປ ພີ່ນ້ອງເອີຍ ວ່າກັນເນາະ ຖືວ່າເປັນເຄສທີ່ເລັ່ງດ່ວນເນາະ ຄັນຊິເວົ້າກໍແບບບໍ່ມີໝ່ອງຊົນໝ່ອງເຊົາກໍແມ່ນພີ່ນ້ອງເອີຍ ເພາະວ່າເຮືອນລາວລົ້ມເລີຍ ໜັກຢູ່ແລ້ວນີ້ ນ້ອງວັດໃຈ ປາກກະຈາດ. ໂອ້ ໂອ້ຍ ເຈັບນະ. ໂອ້ ລະວັງນະ ລະວັງຕະປູ ຊ່າງເປັນແທ້ນີ້. ເອົາ ຫຍັບມາໃກ້ໆຢູ່ລະ. ເອົາ ເອົາແຫຼະເນາະ ກະຕາມນັ້ນແລ້ວ ບັດນີ້ພີ່ນ້ອງເນາະ ແວະມາອັບເດດ ແລ້ວກະມາແຈ້ງຂ່າວດີສຳລັບທາງນ້ອງວັດໃຈ. ແຕ່ວ່າແມ່ລາວບໍ່ຢູ່ພີ່ນ້ອງເນາະ ພ້ອມທາງພີ່ນ້ອງ FC ປ້າລຸງນຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ເອົາ ນົບມືດູລະ. ເອົາວາງກ່ອນກັບເຂົ້າ. ຂອບໃຈ. ເອົາ ດຽວວາງກັບເຂົ້າກ່ອນ. ເຈົ້າວ່າຕາມບໍ່ຊຽງກໍໄດ້ເດີ. ໂດຍ. ວ່າດັງໆເດີ. ໂດຍ. ເວົ້າດັງໆເດີ. ໂດຍ. ເອົາ ນົບມືໃສ່ນີ້ ເອົານົບມື. ຂອບໃຈ. ເຈົ້າເວົ້າຕາມເດີ. ໂດຍ. ຂອບໃຈທາງນ້າອຸ່ນ. ຂອບໃຈທາງນ້າອຸ່ນ. ເອື້ອຍນິວັນ. ເອື້ອຍນິວັນ. ຢູ່ທາງຕ່າງປະເທດ. ຢູ່ທາງຕ່າງປະເທດ. ຂອບມຸກຂອບໃຈ. ຂອບມຸກຂອບໃຈ. ເອື້ອຍກັບອ້າຍ. ເອື້ອຍກັບອ້າຍ. ຂໍໃຫ້. ຂໍໃຫ້. ຢູ່ດີມີແຮງ. ຢູ່ດີມີແຮງ. ສຸຂະພາບເຂັ້ມແຂງ. ສຸຂະພາບເຂັ້ມແຂງ. ຄວາມເຈັບຢ່າສູ່ໄດ້. ຄວາມເຈັບຢ່າສູ່ໄດ້. ຄວາມໄຂ້ຢ່າສູ່ມີ. ຄວາມໄຂ້ຢ່າສູ່ມີ. ທຸລະກິດການງານ. ທຸລະກິດການງານ. ຂໍໃຫ້ຮຸ່ງເຮືອງ. ຂໍໃຫ້ຮຸ່ງເຮືອງ. ຈະເລີນກ້າວໜ້າ. ຈະເລີນກ້າວໜ້າ. ຕະຫຼອດປີ. ຕະຫຼອດປີ. ແລະຕະຫຼອດໄປເດີ. ແລະຕະຫຼອດໄປເດີ. ເອີ ສາທຸ. ສາທຸ. ໂອ້ ເກັ່ງໆເນາະ. ອ້າວ ດຽວຄ່ອຍຝຶກຄ່ອຍສອນໄປແບບນີ້ເດີ. ໂດຍ. ດຽວມາມື້ໜ້າ ມື້ໃນບໍ່ຊຽງກໍຈະສອນຄຳເວົ້າຄຳຈາແບບຊີ້ ດຽວມື້ໜ້າ ມື້ໃນເຈົ້າກໍຈະເວົ້າເກັ່ງເດີ. ໂດຍ. ແບບຄືເຈົ້າໄປໂຮງຮຽນຫັ້ນແຫຼະ ຄູສອນເຈົ້າຢູ່ບໍ່? ເຈົ້າໄປໂຮງຮຽນ. ຄູສອນ. ຄູສອນບໍ່ງາມ. ຄູສອນ ຂຽນໜັງສືບໍ່ງາມ. ຄູສອນບໍ່ງາມ. ໂດຍ. ເອີ ເຈົ້າຂຽນໄດ້ຢູ່ບໍ່? ບໍ່ຄ່ອຍໄດ້. ບໍ່ຄ່ອຍໄດ້. ເອີ ເອົາ ບໍ່ເປັນຫຍັງ ກໍຄືຍົກຕົວຢ່າງ ກໍຄືເຮົາໄປໂຮງຮຽນ ຄູກໍສອນເນາະ. ໂດຍ. ອັນນີ້ບໍ່ຊຽງເຂົ້າມາກໍດຽວຊິສອນຄຳເວົ້າຄຳຈາຂອບຄຸນທາງຜູ້ໃຫຍ່ເດີ. ໂດຍ. ແລ້ວເຮົາກໍສຶກສາ ແລ້ວກໍຕໍ່ໄປເຮົາກໍບໍ່ຕ້ອງໃຫ້ຄົນສອນ ເຮົາກໍ ເອົາ ບໍ່ຊຽງຈະບອກວ່າ ເອົາ ຂອບມຸກຂອບໃຈ ອວຍພອນໃຫ້ທາງຜູ້ໃຫຍ່ເພິ່ນແດ່ ເຈົ້າກໍເວົ້າເລີຍບາດນີ້ນະເດີ ມັນຈັ່ງຊິສະບາຍເນາະ. ໂດຍ. ໄປ ບໍ່ຊຽງໄປວຽກຕໍ່ກ່ອນເດີ. ໂດຍ. ເອົາ ຍົກມືສະບາຍດີທາງພີ່ນ້ອງກ່ອນ. ສະບາຍດີ. ເອີ ເອົາ ຫັ້ນແຫຼະເນາະພີ່ນ້ອງເນາະ ມີແຕ່ວ່າຕາມນັ້ນແຫຼະເນາະ ມາແຈ້ງຍອດສົມທົບ ລູກ ມາແຈ້ງຍອດສົມທົບສ້າງບ້ານເຮືອນຊານໃຫ້ທາງນ້ອງວັດໃຈເນາະ ມີງົບຢູ່ 6 ລ້ານກີບ ຈາກທາງອ້າຍອຸ່ນ ກັບທາງເອື້ອຍນິວັນເນາະ ຢູ່ທາງຕ່າງປະເທດພ້ອມຄອບຄົວເດີເນາະ. ມີແຕ່ວ່າຂໍໃຫ້ສຸກກາຍສະບາຍທາງໃຈ ທັງຜູ້ໃຫ້ ແລະກະທັງຜູ້ຮັບ ຜູ້ເບິ່ງຜູ້ແຍງຜູ້ຊົມນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເອົາ ມີຫຍັງເພີ່ມເຕີມຈັ່ງໃດ ດຽວເຮົາຈັ່ງເຂົ້າມາແຈ້ງນຳກັນອີກເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ. ບໍ່ຊຽງໄປກ່ອນລູກ. ໂອເຄ ໄປເນາະ. ລຸຍຂີ້ຕົມລົງໄປພຸ້ນອີກກ່ອນພີ່ນ້ອງເອີຍ. ໂອ້ຍເນາະ ໂອ້ ງົວກໍຍັງບໍ່ທັນໄດ້ປ່ອຍຢູ່ເນາະ ນີ້ພີ່ນ້ອງເອີຍ. ໄຄແນ່ ຝົນກໍຢຸດຕົກນະພີ່ນ້ອງ. ກີ້ນີ້ກໍຄືວ່າຕົກ ແຕ່ວ່າມັນຕົກມາຕາມງ່ວນມີດ ກໍໄຄແນ່ຈັກໜ້ອຍເນາະ. ໂອ້ຍ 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 ມັນເປັນຫຍ້າຂີ້ໝູເດ້ພີ່ນ້ອງ. ຄັນວ່າຫຍ້າອັນນ່າ ນັ້ນນີ້ກໍຊິໄຄດອກ. ກາງເກງແຕ່ລະມື້ນີ້ ໂອ້ຍ ເບິ່ງບໍ່ໄດ້ເລີຍພີ່ນ້ອງ. ເມືອບ້ານນີ້ກໍແຊ່ໄວ້ສອງມື້ຈັ່ງຊິໄດ້ຊັກ ເພາະວ່າຂີ້ຕົມມັນຕິດແຮງ. ໄປ ໂອ້ ລົດກໍຈອດຢູ່ລຸ່ມພຸ້ນລະ. ທາງນີ້ຄັນບໍ່ແຫ້ງນີ້ ແກ່ເຄື່ອງແກ່ຂອງນີ້ບໍ່ໄດ້ຫຼອກນີ້ພີ່ນ້ອງເອີຍ. ແຕ່ແຫ້ງກໍຍັງຊິຄຶດໜັກຢູ່ນະ ຄັນຊິເວົ້າກໍເນາະ. ຟ້າຝົນອາກາດພີ່ນ້ອງເອີຍ ມັນຕົກໜັກແຮງປີນີ້ນີ້ ບໍ່ວ່າຢູ່ໃສເນາະ. ໄປ ຄ່ອຍມາຄ່ອຍໄປ ຄ່ອຍໄປຄ່ອຍມາເດີພີ່ນ້ອງເດີເນາະ. ຖະໜົນຫົນທາງລັດຊ່ອງເຮົາ ເອົາ ລ່ຳລາກ່ອນ ບາຍບາຍເດີເນາະ ເບິດສູ່ຄູ່ສູ່ຄົນ. ສະບາຍດີ ສະບາຍດີພີ່ນ້ອງເນາະ.